ະບາຍດີທຸກທ່ານ, ພວກເຮົາຈາກທີມງານ mobiletalk.tv ເນາະ, ກໍຄືມື້ນີ້ຈະມາເວົ້າເລື່ອງຕົວປະເດັນທີ່ວ່າເລື່ອງຕິດຕັ້ງພາສາລາວໃນໂທລະສັບມືຖືບໍ່ໄດ້. ກໍຄືແມ່ນຢູ່ໃນເວັບຂອງເຮົາເນາະ ກໍຈະແມ່ນມີບົດຄວາມຕົວໜຶ່ງ ກໍຄືແມ່ນໄດ້ຂຽນອະທິບາຍໄປແລ້ວເນາະວ່າ ການຕິດຕັ້ງພາສາລາວແມ່ນເຮັດແບບໃດ, ແຕ່ວ່າຫຼາຍຄົນກໍຍັງເຮັດບໍ່ໄດ້ຢູ່ເນາະ ຕົວນີ້. ມີແຕ່ດຽວເຮົາມາເບິ່ງນຳກັນວ່າວິທີການຕິດຕັ້ງພາສາລາວນີ້ແມ່ນເຮົາຊິເຮັດແບບໃດເນາະ. ຄືແມ່ນເລີ່ມຕົ້ນ ສັງເກດເນາະວ່າໂທລະສັບໜ່ວຍນີ້ ເຮົາລອງເຂົ້າພວກ Google ຫຍັງກໍໄດ້ ເຫັນບໍ່? ສັງເກດມັນຈະມີພາສາລາວ ໂຕພວກຈັ່ງຊີ້ນະ ແມ່ນມັນຍັງແບບບໍ່ສົມປະກອບມັນເທື່ອ ປະມານນັ້ນ. ແຕ່ວ່າເຮົາຊິມາເຮັດໃຫ້ມັນອ່ານລາວໄດ້ສົມບູນເນາະ. ບາດນີ້ກໍຄືຕາມທີ່ເວັບໄຊເຮົາໄດ້ສະເໜີໄປແລ້ວເນາະ ກໍຄືແມ່ນຕ້ອງມາດາວໂຫຼດໂປຣແກຣມ Root Checker ກ່ອນ ເພື່ອຈະເຊັກສະຖານະວ່າໂທລະສັບຕົວເອງຮູດແລ້ວຫຼືບໍ່. ແລ້ວຕົວທີສອງກໍແມ່ນໃຫ້ໄປດາວໂຫຼດໂປຣແກຣມ Root Browser ຕົວນີ້ມາຕິດຕັ້ງ ແລ້ວແນ່ນອນວ່າຕ້ອງດາວໂຫຼດຟອນຕົວນີ້ໄປນຳ. ຫຼັງຈາກທີ່ເຮົາເຮັດຕາມຂັ້ນຕອນຕົວນີ້ແລ້ວເນາະ ເຮົາມາເບິ່ງຢູ່ໃນນີ້ ກໍຈະເອົາໃຫ້ເບິ່ງເນາະ. ກໍຄືແມ່ນເຮົາຈະມີໄຟລ໌ຕົວໜຶ່ງ ເຫັນບໍ່? ຕົວນີ້ຊື່ວ່າ Doysan Fallback ຕົວນີ້ທີ່ເຮົາໄດ້ດາວໂຫຼດມາຢູ່ໃນເວັບແລ້ວເນາະ. ແລ້ວເຮົາກໍຕິດຕັ້ງໂປຣແກຣມທີ່ມີວ່າ Root Browser ຢູ່ນີ້ໄວ້ແລ້ວ ເຫັນບໍ່? ສັງເກດ ຕົວນີ້ມັນມີ Super User ກໍໝາຍຄວາມວ່າເປັນ Root Permission ຫັ້ນແຫຼະ. ກ່ອນອື່ນເຮົາດາວໂຫຼດໂປຣແກຣມມາແລ້ວເນາະ ກໍກົດເຂົ້າໄປທີ່ຕົວໂປຣແກຣມຕົວນີ້. ມັນຈະມີການດາວໂຫຼດ Unity ຕ່າງໆ ແຕ່ວ່າເຮົາກໍບໍ່ຈຳເປັນຕ້ອງດາວໂຫຼດກໍໄດ້ ຫຼືວ່າຢາກດາວໂຫຼດໄວ້ກໍໄດ້ ແລ້ວແຕ່ຜູ້ທີ່ສະດວກໄດ້ເຊື່ອມຕໍ່ອິນເຕີເນັດຫຼືບໍ່. ນີ້ເນາະ ມີແຕ່ຖ້າມັນແປັບໜຶ່ງ ດຽວເຮົາກໍຈະມາ ຕົວນີ້ເນາະ ສັງເກດເນາະວ່າຢູ່ໃນສ່ວນຕົວນີ້ແມ່ນຖືວ່າເຂົ້າມາໃນສ່ວນຂອງໂປຣແກຣມເນາະ. ເຮົາກໍເຂົ້າໄປທີ່ SD card ຂອງເຮົາ ແລ້ວໄປຊອກຫາໄຟລ໌ທີ່ມີຊື່ວ່າຕົວນີ້ Doysan Fallback ຢູ່ນີ້ເນາະ ແລ້ວກໍເລືອກ Copy ແລ້ວເອົາມັນໄປປະໄວ້ຢູ່ບ່ອນ System Font ທີ່ມີ S ເນາະ ແລ້ວເອົາປະໄວ້ຢູ່ບ່ອນນີ້. ກໍຄືແມ່ນຕາມຢູ່ໃນເວັບໄຊໄດ້ບອກແລ້ວເນາະ ກໍຄືແມ່ນຢູ່ໃນນີ້. ສັງເກດເນາະ ເອົາໄປໃສ່ຢູ່ບ່ອນ System Font ຕົວນີ້ເນາະ ຢູ່ໃນສ່ວນຂອງລະບົບເອງ. ຫຼັງຈາກມາຮອດນີ້ແລ້ວ ເຮົາກໍປະໄຟລ໌ເຮົາຕົວນີ້ເນາະ ແລ້ວມັນຈະຖາມວ່າຕ້ອງການທີ່ຈະຂຽນທັບຕົວເກົ່າບໍ່ ເພາະວ່າຕົວເກົ່າມັນຈະມີຟອນຢູ່ແລ້ວ ເຮົາກໍເລີຍຕອບວ່າໃຫ້ເປັນໂຕເພື່ອທຳການຂຽນທັບ. ແນ່ ຕອນນີ້ເຮົາກໍກົດອະນຸຍາດເພື່ອເອີ້ນການໃຊ້ງານ Super User ປະມານນັ້ນ. ກໍມີແຕ່ຖ້າມັນ Copy ໄຟລ໌ເຂົ້າໄປແປັບໜຶ່ງ ແລ້ວເຮົາກົດທີ່ໂຕຊື່ຟອນໂຕນີ້ ໂຕທີ່ເຮົາຫາກໍ Copy ໃສ່ເມື່ອກີ້ ເຫັນບໍ່ Doysan Fallback ເນາະ. ສັງເກດວ່າວັນທີມື້ນີ້ທີ່ເຮົາ Copy ໃສ່ ເຮົາກໍເລືອກເອົາ ແລ້ວກົດທີ່ບ່ອນ Permission ຢູ່ນີ້ ເຫັນບໍ່ ສັງເກດຢູ່ນີ້ເນາະ. ຊຶ່ງວ່າຢູ່ໃນບົດຄວາມເຮົາກໍບອກແລ້ວວ່າໃຫ້ເລືອກເປັນຮູບຮ່າງລັກສະນະແບບນີ້ ແມ່ນຈົ່ງໄວ້ແຕ່ອັນນີ້ອັນດຽວ. ເຮົາກໍມາເຮັດຕາມບົດຄວາມເລີຍ ເລືອກໃສ່ ກໍຈົ່ງໄວ້ນິດໜຶ່ງ ແລ້ວກົດທີ່ໂອເຄເນາະ. ຫຼັງຈາກກົດ Back ຄືນ ແລ້ວກໍທຳການ Restart ແລ້ວເຮົາກັບມາເບິ່ງວ່າເຮົາຊິອ່ານພາສາລາວຢູ່ໃນພວກເວັບບຣາວເຊີ ຫຼືວ່າຢູ່ໃນ Facebook ຫັ້ນໄດ້ແທ້ບໍ່. ບັດນີ້ເຮົາມາເບິ່ງທົດສອບວ່າພາສາລາວຢູ່ໃນໂທລະສັບເຮົານີ້ແມ່ນມັນໃຊ້ໄດ້ຜົນບໍ່ ກໍຄືເຮົາລອງເຂົ້າເບິ່ງເນາະ ກໍຄືຂຽນໃສ່ວິກິພີເດຍລາວ ເຮົາລອງເບິ່ງເນາະ. ສັງເກດພາສາລາວຢູ່ນີ້ເຫັນບໍ່ ມັນມີເມືອງລາວເນາະ ມີພາສາລາວຢູ່ນີ້ເນາະ ແລ້ວກໍມີພັກປະຊາປະຕິວັດລາວ ເຫັນບໍ່ ສັງເກດຄຳພວກນີ້ເຫັນບໍ່. ສະນັ້ນແລ້ວມັນສະແດງໄດ້ວ່າເຮົາໄດ້ທຳການເຮັດໃຫ້ເຄື່ອງຕົວນີ້ນີ້ແມ່ນສາມາດອ່ານພາສາລາວໄດ້ແລ້ວເນາະ. ກໍມີແຕ່ເທົ່ານີ້ແຫຼະ ຊື່ວ່າເຮົາກໍລອງເຂົ້າເວັບ Mobile Talk ນີ້ກໍໄດ້ ຊຶ່ງວ່າເວັບຂອງເຮົາແມ່ນໄດ້ເຂົ້າເອົາຟອນຝັງໄວ້ຢູ່ໃນເວັບຢູ່ແລ້ວ ມັນກໍເລີຍວ່າສາມາດອ່ານພາສາລາວໄດ້ຢູ່ແລ້ວ. ມີແຕ່ລອງເອົາໄປນຳໃຊ້ເບິ່ງວິທີຕົວນີ້ເນາະ ຄິດວ່າໜ້າຈະລະອຽດຂຶ້ນ ແລະ ຄິດວ່າຫຼາຍຄົນອາດຈະເຂົ້າໃຈວິທີການໃຊ້ງານຂຶ້ນ. ກໍຖືວ່າຈົບພຽງເທົ່ານີ້ເນາະ ສຳລັບສາທິດວິທີການຕິດຕັ້ງຟອນໃນພວກໂທລະສັບ Android ລຸ້ນຕ່າງໆ. ຂໍຂອບໃຈ.